ຢູ່ກັນສອງຄົນຕາມລຳພັງມານານ ເນື່ອງຈາກພໍ່ນັ້ນຈາກໄປນານນັບເປັນ 10 ປີແລ້ວ. ລູກຊາຍເນີ້ຍກໍຢູ່ກັບແມ່ ຢູ່ໃນຄວາມດູແລແມ່ ແມ່ຫາລ້ຽງຈົນໃຫຍ່ ເອົາຈິງໆ. ແລ້ວພໍວັນໜຶ່ງ ແມ່ເນີ້ຍກໍຄິດຢາກຈະມີຄູ່ຄິດ ຢາກຈະມີແຟນ ຢາກຈະມີຄົນຊ່ວຍຄິດ ຊ່ວຍທຳມາຫາກິນ. ແຕ່ກໍແປກໃຈ ເພາະວ່າລູກເນີ້ຍແປກໃຈວ່າ ຢູ່ກັນມານັບເປັນ 10 ປີແລ້ວ ແມ່ຄືບໍ່ເຄີຍຄິດເຖິງເລື່ອງແບບນີ້ ແລ້ວເປັນຫຍັງຢູ່ດີໆ ຄືມີຄວາມຄິດນີ້ຂຶ້ນມາ? ລູກກໍຄິດແລ້ວກໍນ້ອຍໃຈ. ລູກນີ້ຊິມີທາງແບບທ່າທີວ່ານ້ອຍໃຈວ່າ ຊິມີຄົນໃໝ່ ຄົນອື່ນ ຖ້າເກີດວ່າແມ່ເນີ້ຍແຕ່ງງານ ຫຼືວ່າມີຜົວໃໝ່ເນີ້ຍ ກໍຊິມາແຍ່ງຄວາມຮັກ ແມ່ກໍຊິບໍ່ມີເວລາໃຫ້ ແລ້ວກໍຊິບໍ່ຮັກເຈົ້າຂອງຄືເກົ່າ. ນ້ອຍໃຈ ຄິດໄປທົ່ວ ຢ້ານແມ່ນະຖິ້ມ ຢ້ານແມ່ບໍ່ຮັກຄືເກົ່າ. ແລ້ວລູກເນີ້ຍກໍພະຍາຍາມຂັດຂວາງທຸກຢ່າງ. ບາງຄັ້ງແມ່ຄົບກັບຜູ້ຊາຍຄົນທີ່ແບບວ່າແນ່ໃຈແລ້ວວ່າຄົນເນີ້ຍໃຊ່ ຢາກຈະເລີ່ມຕົ້ນໃໝ່ກັບຄົນນີ້ແນ່ນອນ. ລູກນີ້ກໍວາງແຜນເຮັດໃຫ້ແມ່ນີ້ເລີກກັນກັບຜູ້ຊາຍຄົນນັ້ນ ແລ້ວກໍເຮັດສຳເລັດ. ຄົນທີໜຶ່ງ ທີສອງ ກໍຈະທະເລາະກັນແລ້ວກໍເລີກ ເພາະຝີມືຂອງລູກຊາຍ. ແລ້ວມັນຫຼາຍຄົນເຂົ້າມາໃນຊີວິດແມ່ເນີ້ຍ ລູກຊາຍນີ້ກໍສົງໄສວ່າເປັນຫຍັງຄືຈະຕ້ອງພະຍາຍາມ ທັງໆທີ່ເລີກກັບຄົນນັ້ນແລ້ວ ກໍຍັງຕ້ອງຫາຄົນໃໝ່. ເປັນຫຍັງຄືຕ້ອງພະຍາຍາມທີ່ຈະມີຄົນໃໝ່ໃຫ້ໄດ້? ຊຶ່ງເມື່ອກ່ອນນີ້ກໍບໍ່ມີ ກໍຍັງຢູ່ນຳກັນໄດ້ກັບລູກຈັ່ງຊີ້ນະ. ລູກຍິ່ງນ້ອຍໃຈ. ແລ້ວແມ່ນີ້ກໍ ຈິງໆ ກໍຄືມີເວລາໃຫ້ໜ້ອຍ ແລ້ວກໍບໍ່ຄ່ອຍໃຫ້ຄວາມສຳຄັນເພິ່ນຢ່າງທີ່ເພິ່ນຄິດ ຢ່າງທີ່ເພິ່ນກັງວົນມາ. ລູກກໍເລີຍຖາມວ່າ ແມ່ ຖ້າເກີດວ່າແມ່ບໍ່ມີຜົວໃໝ່ນີ້ ແມ່ຢູ່ບໍ່ໄດ້ບໍ? ກ່ອນໜ້ານີ້ແມ່ຢູ່ກັບລູກກໍຢູ່ມາຫຼາຍປີແລ້ວ ກໍຄືຈັ່ງຢູ່ໄດ້ ບໍ່ມີບັນຫາຫຍັງ. ເປັນຫຍັງຊຸມື້ນີ້ແມ່ຄືຕ້ອງພະຍາຍາມທີ່ຈະຕ້ອງຫາຜູ້ຊາຍຄົນໃໝ່ເນີ້ຍ ເຂົ້າມາຢູ່ໃນຄອບຄົວເຮົາຕະຫຼອດ ທັງໆທີ່ຫຼາຍຄັ້ງແລ້ວທີ່ແມ່ບໍ່ປະສົບຄວາມສຳເລັດ ຄົບຄົນນັ້ນຄົນນີ້ແລ້ວກໍເລີກ ມັນເປັນແນວໃດ? ຄືລູກຊາຍກໍ ເຂົາໂຕເປັນໜຸ່ມແລ້ວຈັ່ງຊີ້ນະ ດ້ວຍຄວາມສົງໄສ ດ້ວຍຄວາມສົງໄສ ແມ່ກໍເລີຍວ່າ ເພາະວ່າເວລານານໆທີ່ແມ່ຢູ່ຄົນດຽວນັ້ນແຫຼະ ແມ່ຮູ້ສຶກເຫງົາ ຢາກຈະມີເພື່ອນ ຢາກຈະມີຄົນແບບວ່າຄາຍເຫງົາ. ຄືທຸກຄົນນະ ທຸກຄົນມັນກໍມີຄວາມຕ້ອງການ ແລ້ວກໍໂຫຍຫາສິ່ງທີ່ມັນຂາດຫາຍໄປ. ລູກຍັງບໍ່ທັນໄດ້ມີຄອບຄົວ ລູກບໍ່ຮູ້ດອກ. ແມ່ກໍພະຍາຍາມອະທິບາຍນະ ອະທິບາຍວ່າເຫດຜົນຂອງລາວເນີ້ຍ ເປັນຫຍັງລາວຄືຢາກຊິມີຜົວໃໝ່ ຢາກຊິມີຜົວອີກຄັ້ງ. ແລ້ວກໍພະຍາຍາມບອກ ລູກກໍງົງ ບໍ່ເຂົ້າໃຈ. ກໍຢ່າງທີ່ບອກ ແມ່ກໍບອກວ່າ ຖ້າໂຕບໍ່ມີຄອບຄົວ ບໍ່ທັນມີລູກມີເມຍ ໂຕບໍ່ຮູ້ດອກ. ແມ່ກໍບອກວ່າ ມຶງເຖິງເວົ້າໄປ ໂຕກໍບໍ່ເຂົ້າໃຈ. ແລ້ວທີນີ້ ລູກເນີ້ຍກໍຕີຄວາມໝາຍໄປເອງວ່າ ສະແດງວ່າແມ່ເນີ້ຍ ຖ້າເກີດວ່າຕົວເອງເນີ້ຍ ແບບວ່າເຕີມເຕັມຄວາມຕ້ອງການໃຫ້ແມ່ໄດ້ ແມ່ກໍບໍ່ຕ້ອງອອກໄປຫາຜູ້ຊາຍຂ້າງນອກ ແມ່ກໍບໍ່ຕ້ອງມີຜົວໃໝ່ເດ້. ລູກຄິດໄປເອງ ດ້ວຍຄວາມຮັກ ຄວາມຫວງແຫນໃນໂຕແມ່. ແລກໆເນາະ ແລກໆກໍຄິດແບບນີ້ວ່າ ຖ້າເກີດເຈົ້າຂອງນີ້ເຮັດໃຫ້ແມ່ນີ້ມີຄວາມສຸກ ແລ້ວກະເຕີມເຕັມສິ່ງທີ່ແມ່ຂາດຫາຍ ແມ່ຕ້ອງການຫຍັງຈັ່ງຊີ້ ສະແດງວ່າແມ່ກໍຕ້ອງບໍ່ໄປໃສ ກໍຕ້ອງບໍ່ຄິດຢາກຊິມີຜົວໃໝ່. ພະຍາຍາມຫາຄຳຕອບ ລູກນີ້ພະຍາຍາມຫາຄຳຕອບ. ແລ້ວທີນີ້ວັນໜຶ່ງເນາະ ລູກນະກໍໄປຮຽນປົກກະຕິ ແຕ່ວ່າກໍເລີກກັບເລັວ. ແລ້ວທີນີ້ແມ່ນະກໍບໍ່ຮູ້ ແລ້ວກໍທີນີ້ວ່າກໍມີຜູ້ຊາຍນະມາຫາ ຄົນໃໝ່ທີ່ຄົບກັນເນີ້ຍ ມາຫາທີ່ຫ້ອງ ມັນກໍເປັນຫ້ອງເຊົ່າເນາະ. ແລ້ວທີນີ້ ທຳມະດາເນີ້ຍ ຄົນຮັກຄົນຊອບມາຫາກັນເນາະ ກໍຄືແບບວ່າຢູ່ກັນສອງຕໍ່ສອງນະ ກໍສະແດງຄວາມຮັກ ສະແດງຄວາມຮັກຢູ່ນຳກັນຈັ່ງຊີ້. ມີຄວາມສຳພັນກັນ ເວົ້າງ່າຍໆ. ແລ້ວລູກກໍກັບມາ ກັບມາກໍເລີຍມາເຫັນພາບນັ້ນ ມາເຫັນພາບແມ່ຢູ່ກັບຜູ້ຊາຍຄົນໃໝ່ນີ້ ກໍເລີຍຝັງໃຈ ກໍເລີຍເປັນພາບໃນຫົວວ່າ ສິ່ງທີ່ແມ່ຕ້ອງການ ສິ່ງທີ່ແມ່ໂຫຍຫາ ມັນເປັນສິ່ງນີ້ເດ. ຖ້າບໍ່ແມ່ນສິ່ງນີ້ກໍຊິບໍ່ເປັນເລື່ອງອື່ນ ເພາະວ່າຜູ້ຊາຍມາເຖິງຫ້ອງເພື່ອຈຸດປະສົງນີ້. ເພາະສະນັ້ນ ເຮັດຈັ່ງໃດເຈົ້າຂອງເຖິງຈະເຮັດໃຫ້ແມ່ມີຄວາມສຸກໄດ້ ເຖິງຈະໃຫ້ແມ່ຢູ່ແຄ່ກັບລູກແຄ່ສອງຄົນ. ເຂົ້າໃຈຜິດ ແລ້ວກໍຄິດໄປເອງທັງໝົດ. ພໍທຸກຢ່າງຜ່ານໄປ ຜູ້ຊາຍຄົນນັ້ນກໍກັບບ້ານຕົວເອງ. ລູກຊາຍກໍຣີບອອກຈາກຫ້ອງກ່ອນທີ່ເຂົາຈະຮູ້ໂຕ ທຳໂຕປົກກະຕິວ່າເຈົ້າຂອງບໍ່ເຫັນບໍ່ຮູ້ຫຍັງ. ພໍຜູ້ຊາຍຄົນນີ້ ແຟນໃໝ່ຂອງແມ່ນີ້ອອກຈາກຫ້ອງໄປ ຕົວເອງກໍກັບມາ ເໝືອນກັບວ່າເພິ່ງຈະມາ. ແມ່ກໍວ່າ ອ້າວ ຄືກັບເລັວແທ້ລູກວັນນີ້? ກໍວ່າ ບໍ່ມີຮຽນຕໍ່ ບໍ່ມີຫຍັງເຮັດ ກໍເລີຍກັບ ຄູໃຫ້ກັບ ຈັ່ງຊີ້ນະ. ລູກກໍໃຫ້ເຫດຜົນໄປແບບນີ້. ແທ້ທີ່ຈິງນະ ລູກມາຮອດນັ້ນແລ້ວ ເຫັນເບິດສູ່ຢ່າງທີ່ແມ່ຢູ່ກັບຜູ້ຊາຍຄົນນັ້ນ. ເວລາຜ່ານໄປ ຄືລູກເນາະ ຄົນທີ່ແບບຢາກຈະເອົາຊະນະ ຢາກຈະເກັບທຸກຢ່າງໄວ້ ເປັນສິ່ງທີ່ແບບວ່າເຮັດໃຫ້ເຈົ້າຂອງນະ ເປັນຄົນສຳຄັນຢູ່ຕະຫຼອດຈັ່ງຊີ້ນະ. ຢາກຈະເປັນຄົນສຳຄັນຂອງແມ່ຢູ່ຕະຫຼອດຄົນດຽວ ບໍ່ໃຫ້ຜູ້ຊາຍຄົນໃດເຂົ້າມາຫຍຸ້ງມາກ່ຽວຈັ່ງຊີ້ ກໍພະຍາຍາມ. ເລື່ອງມັນກໍມີຢູ່ໃນຫົວເນາະ ຄວາມຊົງຈຳນີ້ ພາບທີ່ເຫັນ ເພິ່ນກໍຄິດໄປວ່າ ຕ້ອງມີສິ່ງນີ້ສິ່ງດຽວທີ່ແມ່ຂາດຫາຍ ແລ້ວກໍໂຫຍຫາຕ້ອງການ. ເຈົ້າຂອງນີ້ກໍເປັນຜູ້ຊາຍຄືກັນນີ້ ມັນຈະຕ້ອງທົດແທນກັນໄດ້ ມັນຈະຕ້ອງຊົດເຊີຍໃນສິ່ງທີ່ແມ່ຂາດຫາຍໄດ້ ເຕີມເຕັມໄດ້. ຄິດໄປຕ່າງໆນານາ ແລ້ວກໍພະຍາຍາມຊິທຳໜ້າທີ່ນີ້ເອງ ໂດຍທີ່ບໍ່ຢາກໃຫ້ໃຜເຂົ້າມາຫຍຸ້ງກ່ຽວກັບແມ່ ຢາກຊິແບບວ່າເຈົ້າຂອງເປັນຄົນສຳຄັນຄົນດຽວ ໃຫ້ແມ່ຮັກເຈົ້າຂອງຄົນດຽວຈັ່ງຊີ້ນະ. ແລ້ວລູກນີ້ກໍພະຍາຍາມໃກ້ຊິດແມ່ ແລ້ວກໍດ້ວຍຄວາມຜູກພັນເນາະ ລະຫວ່າງແມ່ລູກ ມັນກໍດູປົກກະຕິ ດູປົກກະຕິ ສະແດງຄວາມຮັກ ກອດຫອມແມ່ເປັນເລື່ອງທຳມະດາຂອງລູກກັບແມ່ຈັ່ງຊີ້ເນາະ. ແລ້ວພໍນານໆໄປເລື້ອຍໆຈັ່ງຊີ້ ລູກກໍວ່າ ຢາກຊິມານອນດ້ວຍ ຄືແບບວ່າບໍ່ຢາກຢູ່ຄົນດຽວຈັ່ງຊີ້ນະ ມານອນດ້ວຍ ຢູ່ຄົນດຽວ. ແມ່ວ່າ ອຸ້ຍ ເຈົ້າຂອງໃຫຍ່ແລ້ວ ດຽວບໍ່ນານກໍຊິແຕ່ງງານ ມີຄອບມີຄົວໄປແລ້ວ ຊິມານອນກັບແມ່ຈັ່ງໃດ ບໍ່ໄດ້ດອກ ບໍ່ໄດ້ດອກ ໄປຢູ່ກັບເຈົ້າຂອງ. ກໍບໍ່ຍອມ ກໍບໍ່ຍອມ ພະຍາຍາມຊິໃກ້ຊິດໃຫ້ໄດ້ຈັ່ງຊີ້ ແຜນການ ແມ່ບໍ່ຍອມ ແຕ່ວ່າກໍມານອນ ແລກໆກໍມານອນຊື່ໆ ນອນທີ່ນອນຂອງແມ່. ພໍນານໆວັນໄປຈັ່ງຊີ້ ກໍນອນກໍມີກອດມີຫຍັງ ລັກສະນະຄືວ່າປົກກະຕິຂອງຄົນໃນຄອບຄົວ. ແລ້ວມີວັນໜຶ່ງທີ່ມັນມາກເກີນປົກກະຕິ ຊຶ່ງແມ່ເອງກໍບໍ່ຄິດວ່າມັນຈະເກີດຂຶ້ນເນາະ. ກໍນອນປົກກະຕິຢູ່ກັບລູກ ແລ້ວຄືແບບວ່າເພິ່ນກໍຊິມີພຶດຕິກຳແບບວ່າສະແດງທ່າທີຄືກັບຄູ່ຮັກ ກັບຄົນຮັກກັນຈັ່ງຊີ້ ລັກສະນະຄືຄົນຮັກກັນຈັ່ງຊີ້ ກໍຄືພາບຈຳຈາກທີ່ເພິ່ນຈຳຈາກຜູ້ຊາຍຄົນອື່ນມາ. ແລ້ວກໍທຳມະດາລະ ຄືວ່າເຂົາໂຕແລ້ວ ເຂົາກໍຕ້ອງມີ ມັນກໍມີເສັ້ນ ມີຄວາມຮູ້ສຶກຕ້ອງການເປັນເລື່ອງທຳມະດາແມ່ນບໍ່? ແລ້ວກໍຄວາມຊົງຈຳທີ່ເພິ່ນເຫັນ ພາບທີ່ແມ່ຢູ່ກັບຜູ້ຊາຍຄົນນັ້ນ ກໍຄືສະແດງທ່າທີແບບນັ້ນອອກມາ. ແມ່ກໍພະຍາຍາມວ່າ ເຮັດຈັ່ງຊີ້ບໍ່ໄດ້ເດ້ລູກ ເຮັດຈັ່ງຊີ້ບໍ່ໄດ້ ມັນຜິດສິນທຳ ແລ້ວມັນເປັນສິ່ງທີ່ບໍ່ຖືກຕ້ອງ ແມ່ລູກຊິມາເປັນແບບນີ້ບໍ່ໄດ້. ແຕ່ວ່າລູກກໍບໍ່ຢຸດ ແລ້ວກໍຄືຝ່າຍໜຶ່ງກໍບໍ່ຢຸດ ຝ່າຍໜຶ່ງກໍບໍ່ຍອມ ແຕ່ວ່າສຸດທ້າຍລູກນີ້ກໍທຳສຳເລັດ ຄືມີຄວາມສຳພັນກັບແມ່ສຳເລັດ. ແລ້ວເວລາຜ່ານໄປ ເວລາຜ່ານໄປ ຄວາມຮູ້ສຶກຂອງແມ່ເນາະ ມັນເປັນສິ່ງທີ່ແບບວ່າມັນບໍ່ຖືກຕ້ອງ ແລ້ວກໍເປັນສິ່ງທີ່ເຈົ້າຂອງນີ້ຮັບບໍ່ໄດ້. ຊິເຮັດຈັ່ງໃດດີລະບາດນີ້ ຊິເຮັດຈັ່ງໃດດີ? ພະຍາຍາມຈະພູດຄຸຍກັບລູກ ໃຫ້ລູກເຂົ້າໃຈຈັ່ງຊີ້ ລູກກໍ ຕ້ແຍ້ງໄປທາງໃໝ່ວ່າ ແມ່ນີ້ບໍ່ຮັກລູກ ບໍ່ຢາກຢູ່ກັບລູກ ບໍ່ຮັກຄືເກົ່າ ຢາກຈະໄປຢູ່ກັບຄົນອື່ນ ຢາກຈະໄປຢູ່ກັບຄົນອື່ນ ເຫັນຄົນອື່ນດີກວ່າ ກໍຈະໂຍງໄປເຖິງຄົນອື່ນໃນທາງທີ່ມັນບໍ່ດີຈັ່ງຊີ້ ແມ່ກໍຕ້ອງຢຸດຄວາມຄິດ ແລ້ວກໍຢຸດການເວົ້າການຈາ ເພາະມັນຄຸຍກັນບໍ່ຮູ້ເລື່ອງ ແລ້ວກໍຢູ່ໄປຕາມປົກກະຕິ ມັນກໍມີເກີດຂຶ້ນເລື່ອງແບບນີ້ບ່ອຍໆ ເວົ້າງ່າຍໆ ກໍມີຄວາມສຳພັນຈັ່ງຊີ້ບ່ອຍໆ ເລື້ອຍໆ ຄືລູກ ຈຸດປະສົງຄືຕ້ອງການເຕີມເຕັມສິ່ງທີ່ແມ່ໂຫຍຫາ ເຂົາເຂົ້າໃຈວ່າແມ່ໂຫຍຫາແຕ່ສິ່ງນີ້ ເພາະເມື່ອກ່ອນນີ້ກໍຢູ່ໄດ້ ເປັນຫຍັງຄືຢູ່ບໍ່ໄດ້ຕອນນີ້ ເປັນຫຍັງຄືຕ້ອງຫາຜູ້ຊາຍຄົນນັ້ນຄົນນີ້ຢູ່ຕະຫຼອດເວລາ ເຂົາກໍຄິດໄປ ແລ້ວກໍຍິ່ງເຂົາມາເຫັນດ້ວຍ ເຫັນວ່າແມ່ເນີ້ຍກັບຜູ້ຊາຍຢູ່ນຳກັນຈັ່ງຊີ້ ພະຍາຍາມເປີດອົກຄຸຍກັນລະຫວ່າງແມ່ກັບລູກວ່າ ເປັນຫຍັງຄືຕ້ອງມີຄວາມຄິດແບບນີ້ ເປັນຫຍັງຄືຕ້ອງເຮັດແບບນີ້ ຮູ້ບໍ່ວ່າມັນຜິດ ຄຸຍກັນລະຫວ່າງຄົນໃນຄອບຄົວ ລູກກໍວ່າມັນຊິຜິດໝ່ອງໃດ ເພາະວ່າລູກຮູ້ ລູກເຂົ້າໃຈວ່າແມ່ເນີ້ຍຕ້ອງການຫຍັງ ແມ່ໂຫຍຫາຫຍັງໃນຊີວິດເນີ້ຍ ລູກພະຍາຍາມເຮັດໃຫ້ມັນແບບວ່າເຕີມເຕັມ ເຕີມເຕັມໃຫ້ແມ່ມີຄວາມສຸກ ລູກບໍ່ໄດ້ເຮັດຜິດ ເຂົາກໍໂຕ້ແຍ້ງວ່າ ເຂົາບໍ່ໄດ້ເຮັດຜິດ ເຂົາຕ້ອງການເຮັດໃຫ້ຄົນນີ້ທີ່ເຂົາຮັກເນີ້ຍມີຄວາມສຸກ ແລ້ວເຂົາກໍໝັ້ນໃຈວ່າແມ່ນະຕ້ອງການແຕ່ສິ່ງນີ້ຈາກຜູ້ຊາຍ ເຊິ່ງມັນເປັນສິ່ງທີ່ເຂົາເຂົ້າໃຈຜິດເນາະ ແມ່ກໍບໍ່ຮູ້ວ່າຊິອະທິບາຍຈັ່ງໃດວ່າ ມັນບໍ່ແມ່ນຈັ່ງຊັ້ນ ຄືໝາຍເຖິງວ່າ ການທີ່ມີຄອບຄົວນີ້ ມັນບໍ່ໄດ້ມີແຄ່ເລື່ອງນີ້ເລື່ອງດຽວ ມັນມີເລື່ອງອື່ນ ເລື່ອງເລັກໆນ້ອຍໆ ມັນເປັນເລື່ອງລະອຽດອ່ອນທີ່ຈະເລົ່າໃຫ້ຟັງແລ້ວ ຖ້າເກີດບໍ່ເຂົ້າໃຈ ໂຕບໍ່ເຄີຍມີຄອບຄົວ ໂຕກໍບໍ່ເຂົ້າໃຈ ແມ່ກໍວ່າໂຕບໍ່ເຂົ້າໃຈ ແລ້ວສິ່ງທີ່ເຂົ້າໃຈນີ້ມັນເປັນເລື່ອງທີ່ຜິດ ແລ້ວສິ່ງທີ່ເຮັດຢູ່ເນີ້ຍມັນເປັນເລື່ອງທີ່ບໍ່ຄວນ ຖ້າພູດເຖິງສິນທຳເນີ້ຍ ມັນບໍ່ໃຊ່ເລີຍ ມັນເປັນຫຍັງທີ່ຜິດມາກ ແລ້ວກໍບໍ່ຄວນເຮັດ ມັນຊິຜິດຫຍັງ ລູກກໍໂຕ້ໄປອີກວ່າ ມັນຊິຜິດຫຍັງ ຖ້າສອງຄົນຮັບໄດ້ຢູ່ໄດ້ ມັນບໍ່ໄດ້ກ່ຽວກັບຄົນອື່ນ ຢູ່ແລ້ວມີຄວາມສຸກ ເຂົາກໍເປັນເດັກສະໄໝໃໝ່ເນາະ ຄືໄວລຸ້ນ ເດັກສະໄໝໃໝ່ ເຂົາກໍຄິດໄປອີກແນວທາງຂອງເຂົາແບບໜຶ່ງຈັ່ງຊີ້ນະ ແມ່ກໍພະຍາຍາມອະທິບາຍແລ້ວເນີ້ຍ ອະທິບາຍທຸກຢ່າງ ແຕ່ວ່າເພິ່ນກໍບໍ່ເຂົ້າໃຈ ອະທິບາຍວ່າມັນບໍ່ຄວນ ເຂົາກໍວ່າມັນບໍ່ຄວນແນວໃດ ມັນບໍ່ດີ ມັນບໍ່ດີແນວໃດ ຄືມັນເປັນສິ່ງທີ່ຄົນໃນຄອບຄົວຮັບໄດ້ ທຸກຢ່າງມັນໂອເຄ ແລ້ວທຸກຄັ້ງລູກກໍເຫັນວ່າແມ່ນີ້ມີຄວາມສຸກດີ ແຮັບປີ ບໍ່ໄດ້ຄຽດ ບໍ່ໄດ້ສະຫຼົດໃຈອີ່ຫຍັງນີ້ ລູກກໍເຫັນແບບນີ້ ລູກກໍບອກໄປຕາມຄວາມຈິງ ຄືມັນກໍຕົກລົງກັນບໍ່ໄດ້ ຄຸຍກັນບໍ່ໄດ້ອີກ ເພາະລູກກໍບໍ່ເຂົ້າໃຈ ກໍແກ້ບັນຫາບໍ່ໄດ້ ໂຕແມ່ນີ້ກໍຄືຕ້ອງຍອມ ຍອມຢູ່ສະພາບແບບນີ້ ເພາະວ່າໂຕເອງກໍຊິໄປເອົາຜົວໃໝ່ກໍບໍ່ໄດ້ອີກເດບາດ ຊິໄປມັກຜູ້ຊາຍຄົນໃໝ່ກໍບໍ່ໄດ້ ຊິພາຜູ້ຊາຍມາບ້ານມາຫ້ອງອີກກໍບໍ່ໄດ້ອີກ ເພາະເຫັນແລ້ວວ່າ ເພາະເລື່ອງລະຫວ່າງໂຕເອງເນີ້ຍ ມັນຊິເຮັດເໝືອນເດີມບໍ່ໄດ້ ແລະຄິດວ່າຊິມີຜົວເປັນຕົວເປັນຕົນ ຄືໂຕເອງຕັ້ງໃຈໄວ້ເນີ້ຍ ເປັນໄປບໍ່ໄດ້ແລ້ວ ມັນກໍຊິເປັນເລື່ອງໃຫຍ່ໃນຄອບຄົວ ເພາະວ່າມັນເກີດຄວາມສຳພັນຢ່າງເລິກເຊິ່ງຂຶ້ນແລ້ວ ທີນີ້ແມ່ກໍວ່າ ອ້າວ ຈັ່ງໃດກໍຈັ່ງໃດ ເຮັດສິ່ງໃດມັນກໍຊິໄດ້ສິ່ງນັ້ນຫັ້ນລະ ນະລົກຢູ່ໃນໃຈອີ່ຫຼີ ເຊິ່ງມັນກະແກ້ບັນຫາບໍ່ໄດ້ ຊິຖິ້ມ ຊິຕັດ ກະຕັດບໍ່ໄດ້ ກໍເລີຍຕ້ອງຢູ່ແບບນີ້ ກໍເລີຍຕ້ອງຢູ່ກັບລູກໄປ ກໍເລີຍລົ້ມເລີກຄວາມຄິດນະວ່າ ຊິຫາຜົວ ຊິເອົາຜົວໃໝ່ ຊິຫາຜູ້ຊາຍດີໆສັກຄົນໜຶ່ງເຂົ້າມາໃນຊີວິດ ເພື່ອຈະສ້າງຖານະຄອບຄົວດ້ວຍກັນໃໝ່ ເພື່ອວ່າອະນາຄົດມັນຈະດີຂຶ້ນ ມີອີ່ຫຍັງດີໆ ອີ່ຫຍັງດີໆເຂົ້າມາໃນຊີວິດ ພັງ ພັງບໍ່ເປັນທ່າ ເພາະການເຂົ້າໃຈຜິດ ແລ້ວກະການຫຼົງຜິດ ຄິດຜິດ ທຳຜິດຂອງລູກ ກໍເລີຍເຮັດເຈົ້າຂອງຢຸດທຸກຢ່າງ ໄປຕໍ່ບໍ່ໄດ້ ກໍຍອມຢູ່ ກໍຖາມວ່າຢູ່ຈັ່ງໃດລະ ຢູ່ກັບລູກ ກໍຢູ່ແບບນັ້ນແຫຼະ ຈະຖາມວ່າອອກໜ້າອອກຕາຊັດເຈນບໍ່ ກໍບໍ່ ຈະຄົນ ສາມາດທີ່ຈະຮັບຮູ້ໄດ້ບໍ່? ແນ່ນອນວ່າບໍ່ສາມາດທີ່ຈະໃຫ້ໃຜຮັບຮູ້ໄດ້ ກໍຄືຕ້ອງຢູ່ແບບງຽບໆ ຢູ່ໄປຈັ່ງຊີ້ແຫຼະ ຊີວິດກໍບໍ່ລຳເຄັນຫຍັງ ໂຕເອງກໍບໍ່ໄດ້ລຳບາກລຳເຄັນ ທຳງານຕາກຕຳໜັກອີ່ຫຍັງມາກມາຍ ເອົາ ຊ່າງມັນ ຢູ່ໄປ ຄືລູກວ່າ ມັນຊິເປັນຫຍັງ ກໍຄືວ່າຕ່າງຄົນຕ່າງບໍ່ໄດ້ມີຄວາມທຸກ ແລ້ວກໍບໍ່ໄດ້ເດືອດຮ້ອນອີ່ຫຍັງ ກໍຄືຢູ່ໄດ້ ບໍ່ເຫັນຈະຕ້ອງໄປຄິດອີ່ຫຍັງມາກ ລູກກໍບອກແບບນີ້ເນາະ ແມ່ກໍເລີຍເອົາທຳໃຈ ກຳຢູ່ໃນໃຈ ຮູ້ສຶກຊົ່ວດີຖືກຕ້ອງ ມັນກໍຢູ່ໃນໃຈເຈົ້າຂອງ ກໍເລີຍປ່ອຍໄປ. ສອງຄົນນີ້ກໍຢູ່ກັນແບບນີ້ ກໍບໍ່ໄດ້ເປີດເຜີຍ ບໍ່ໄດ້ເປີດເຜີຍ ບໍ່ໄດ້ບອກໃຫ້ຄົນຮັບຮູ້ ແຕ່ວ່າຄວາມຈິງໆ ຄວາມເປັນຈິງເນາະ ແຕ່ວ່າຄວາມເປັນຈິງເນີ້ຍ ມັນເປັນແບບນີ້. ຊີວິດແບບນີ້ ຖາມວ່າມັນມີຈິງບໍ່? ມີຫຼາຍບໍ່? ຂ້ອຍກໍຕອບບໍ່ໄດ້ດອກພີ່ນ້ອງວ່າມັນມີຈິງມີຫຼາຍບໍ່ ແຕ່ວ່າມີຈິງນະ ມັນມີຈິງ ແຕ່ວ່າມີຫຼາຍບໍ່ນີ້ບໍ່ຮູ້ ເພາະຫຍັງ? ເພາະວ່າມັນເປັນສິ່ງທີ່ບໍ່ຄວນທີ່ຈະບອກໃຜ ມັນບໍ່ແມ່ນວ່າຊິແຕ່ງ ມັນບໍ່ຄືແບບວ່າຊິເອົາມາບອກໄດ້ວ່າ ໂອ້ຍ ຂ້ອຍມີຜົວຈັ່ງຊັ້ນຈັ່ງຊີ້ ໂອ້ຍ ຂ້ອຍມີຜູ້ຊາຍດີໆ ມັນເປັນໄປບໍ່ໄດ້. ມັນກໍຍັງຄົງແບບວ່າເປັນສິ່ງທີ່ງຽບ ແຕ່ກະມີໃຫ້ເຫັນຢູ່ຈິງ ແຕ່ເປັນສິ່ງທີ່ຄວນງຽບ ແຄ່ນັ້ນເອງ. ເຂົ້າໃຈຂ້ອຍບໍ່ນໍ FC? ເຈີກັນຄລິບໜ້ານະຄະ ດູວ່າພູຊິມີເລື່ອງລາວຫຍັງມາເລົ່າໃຫ້ຟັງອີກນະຄະ. ຂອບຄຸນທຸກການຮັບຊົມເນາະ. ກະຍັງມີເລື່ອງໃໝ່ໆທີ່ FC ເອົາມາແຊອີກມາກມາຍ ແຕ່ວ່າພູຍັງບໍ່ທັນໄດ້ແຕ່ງເຕີມ ຫຼືວ່າສ້າງສັນໃຫ້ມັນເປັນເລື່ອງລາວ ກະລໍກ່ອນເນາະ. ຟັງເລື່ອງທີ່ສ້າງຂຶ້ນມາ ຫຼືວ່າຄລິບເກົ່າໆໄປກ່ອນນະ. ທຸກຢ່າງກະພະຍາຍາມສ້າງສັນຂຶ້ນມາເລື້ອຍໆ ໃຫ້ FC ໄດ້ຟັງເລື່ອງລາວໃໝ່ໆ ໄປນຳກັນເລື້ອຍໆເນາະ. ເຈີກັນຄລິບໜ້າຄ່ະ ສະຫວັດດີຄ່ະ.